ສະບາຍດີທຸກຄົນ, ມື້ນີ້ແມ່ນຄຳຈະມາເທຣດໃຫ້ທຸກຄົນເບິ່ງ, ຈະມາເທຣດເກັບກຳໄລ 20 ຫຼຽນ, ເພາະວ່າກຳໄລຂອງຄຳໃກ້ຊິຮອດ 150 ແລ້ວ, ປະມານ 20 ປາຍຫຼຽນເນາະ, ໃກ້ຈະຮອດແລ້ວ. ມາ ດຽວມາເທຣດນຳກັນເລີຍ. ສຳລັບແຜນຂອງຄຳໃນຮອບນີ້ເນາະ, ຄຳຈະມາວາງແຜນໃຫ້ທຸກຄົນເບິ່ງເລີຍເນາະ, ເອົາແບບສົດໆເລີຍ. ມື້ນີ້ຄຳເທຣດມາເບິດມື້ແລ້ວເດີ, ບໍ່ແມ່ນຫາກະເຂົ້າເນາະ, ເທຣດມາເບິດມື້ແລ້ວ, ເທຣດໃນຈໍໃຫຍ່ເນາະ. ເທຣດໃນຈໍໃຫຍ່ ແຕ່ວ່າຈະອັດຄລິບໃຫ້ທຸກຄົນເບິ່ງໂດຍການເທຣດຢູ່ໃນ iPad ເນາະ. ສຳລັບວິທີການເດີນເງິນຂອງຄຳກໍຈະປະມານນີ້ເນາະ, ອໍເດີແລກໄປ 8 ເນາະ, ພາດໄປ 16 ເນາະ, ໄດ້ 16 ແລ້ວໄປ 8 ເນາະ, ປະມານນີ້ເລີຍ. ການເດີນເງິນກໍຄືຄູນໄປເທື່ອລະເລັກເທື່ອລະໜ້ອຍເດີເນາະ. ຄຳເດີນເງິນໃຫ້ເບິ່ງ ມາ. ສຳລັບກາບທີ່ຄຳຈະເທຣດແມ່ນ BTC ເນາະ, BTC Bitcoin, ເທຣດ Bitcoin ມາເບິດມື້ລະ. ມາເບິ່ງແຜນນຳກັນ. ທີ່ຄຳຕີໃຫ້ເບິ່ງນີ້ເນາະ, ເສັ້ນສີຂຽວແມ່ນໂຊນທີ່ເປັນ demand zone ເດີ, ໂຊນທີ່ເປັນ demand zone ເນາະ. ດຽວມາເບິ່ງເນາະ, ໂຊນທີ່ເປັນ supply ແມ່ນໂຊນນີ້ເນາະ, supply zone ແມ່ນໂຊນນີ້. ແປັບໜຶ່ງເດີ. ໂຊນນີ້ເນາະ ຈະເປັນເສັ້ນສີແດງເນາະ, supply ແມ່ນໂຊນນີ້, ໂຊນທີ່ມີແຮງຊື້ແຮງຂາຍຢູ່ຫຼາຍ. ແຕ່ວ່າແຜນຂອງຄຳແມ່ນຄຳຈະກົດຂາຍລົງແຕ່ນີ້ມານີ້ເນາະ, ຂາຍລົງ. ເທຣດ binary ເດີ, ອໍເດີແລກໄປ 15 ເລີຍ. ແລ້ວກໍຈະເບິ່ງ volume ໄປນຳເນາະ, volume ຄືໂຊນນີ້ເນາະ, ໃຫ້ທຸກຄົນເຂົ້າໃຈ. ອັນນີ້ຄືຫຼັກການການວິເຄາະຂອງຄຳເນາະ, ແລ້ວກໍເລີ່ມກົດອອກອໍເດີໄປເລີຍບັດນີ້. ດຽວແຕ່ລະອໍເດີເນາະ ມັນກໍຈະມີເທັກນິກທີ່ແຕກຕ່າງກັນໃນການເຂົ້າເດີ, ບໍ່ແມ່ນວ່າຈະໃຊ້ເທັກນິກດຽວເທຣດໄດ້ໝົດປີເລີຍ, ບໍ່ແມ່ນເນາະ, ຄ່ອຍໆວິເຄາະໄປ. ອໍເດີນີ້ຄຳຂໍຂາຍຊະ ເພາະວ່າ reject ໃສ່ຂຶ້ນເນາະ. ດຽວມາເບິ່ງນຳກັນເລີຍ, ຂາຍໄປແລ້ວເດີ. ຄຳບໍ່ໄດ້ພາກຄລິບເດີ, ແບບສົດໆເລີຍ, ດຽວຄຳເລື່ອນຈໍໃຫ້ເບິ່ງເນາະ, ບໍ່ໄດ້ມີການພາກ. ອັນນີ້ຄືການເທຣດແບບສົດໆເລີຍເນາະ, ການເທຣດແບບສົດໆເລີຍ ໃຫ້ເບິ່ງເນາະ ວ່າມັນໄດ້ງ່າຍເສຍງ່າຍຈັ່ງໃດ. ກະລອງຕິດຕາມເບິ່ງ, ໃຜທີ່ຢາກເບິ່ງການເທຣດຂອງຄຳເນາະ ເປັນແນວທາງເນາະ. ຕອນນີ້ເຮົາພາດເນາະ ໄປ 15 ພາດເນາະ, ກຳໄລຫຼຸດລົງມາ. ອໍເດີນີ້ຈະໄປປະມານ 40 ໄປ 30 ກໍໄດ້, ແຕ່ຄຳຊິໄປ 40 ເລີຍ, ໄປ 35 ກໍໄດ້ເນາະ. ແລ້ວກໍຊິຂາຍຕື່ມ ເພາະຄຳວິເຄາະແລ້ວວ່າຈະກົດຂາຍລົງ, ວິເຄາະວ່າລາຄາມັນຈະລົງມານີ້ເນາະ. ເບິ່ງຈາກເທຣນລາຍເອົາທຸກຄົນ, ເທຣນລາຍນີ້ເທຣນຂາລົງ, ແນວໂນ້ມຂາລົງຊັດເຈນເນາະ. ແຕ່ມັນກໍບໍ່ໄດ້ໝາຍຄວາມວ່າຕະຫຼາດມັນຊິລົງມາ 100% ເດີ. ຄຳບໍ່ຮູ້ເລີຍ, ມີແຕ່ຄຳເທຣດໄປ, ບາງທີນີ້ກຳໄລຂອງຄຳອາດສູນທັງເບິດກໍມີ. ຖ້າວ່າຕະຫຼາດບໍ່ລົງໄປຕາມທີ່ຄຳວິເຄາະ, ນີ້ແຫຼະຄືຄວາມສ່ຽງ. ຕອນນີ້ລົງມາແລ້ວ ວິນ ຄຳໄດ້ 68 ດອນ, ແຕ່ວ່າກຳໄລຂອງຄຳແທ້ໆປະມານ 10 ຫຼຽນນີ້ແຫຼະເນາະ. ຕອນນີ້ໄດ້ຂຶ້ນມາ 145 ດຽວຄຳຊິໄປປະມານ 7 ຫຼຽນ ເພາະວ່າຊິຮອດເປົ້າລະ 8 ຫຼຽນຂາຍ. ແບບນີ້ແຫຼະ ໃຜທີ່ວ່າມີງົບເທຣດຈະໄດ້ປຽບເນາະ, ມີງົບໜ້ອຍກໍເທຣດໄດ້ຄືກັນ ແຕ່ວ່າຕ້ອງເອົາກຳໄລໜ້ອຍຫັ້ນນະ. ມີເງິນໜ້ອຍແລ້ວຢາກໄດ້ກຳໄລຫຼາຍນະ ເປັນໄປໄດ້ຍາກຄຳວ່າ. ຕອນນີ້ລົງມາງາມໆເລີຍ. ອໍເດີນີ້ໃຊ້ເທັກນິກວອລຸມເດີ. ນີ້ເນາະ ລົງແລ້ວຕາມໂຊນທີ່ເປັນດີມານໂຊນ ເສັ້ນສີຂຽວທີ່ຄຳແຕ້ມໄວ້ນີ້ ເຫັນບໍ່? ແລ້ວກະດີດຂຶ້ນ. ດຽວລໍເບິ່ງຊິປິດໄດ້ບໍ່? ຄັນປິດໄດ້ກະຖືວ່າໄດ້ກຳໄລ, ຖ້າວ່າປິດບໍ່ໄດ້ກະໄດ້ຄູນເງິນ ແລ້ວກະໄປຕໍ່ເລື້ອຍໆ. ສະວິງຂຶ້ນ ໄປ 8 ພາດ, ຄຳຊິໄປປະມານ 16. ດຽວມາເບິ່ງເນາະ ວິນເຣດທີ່ວ່າເຮົາໄດ້ເນາະ ກະໄດ້ໆເສຍໆເນາະ, ເສຍສູງສຸດກະບໍ່ຮອດ 2 ເນາະ, ແຕ່ມື້ນີ້ຄຳເສຍຮອດ 4 ກະມີໄດ໋ມື້ນີ້, ເພາະມື້ນີ້ເປັນມື້ວັນສຸກເດ້ ເທຣດຍາກໆໜ້ອຍໜຶ່ງ. ອໍເດີນີ້ຄຳຂໍຊື້ເນາະ ເພາະວ່າແຮງຊື້ມັນດັນອີ່ຫຼີນະ ມາຮອດໂຊນນີ້ແລ້ວແຮງຊື້ດັນຂຶ້ນ ດັນຂຶ້ນ ເຮົາຈະຕາມຊື້ລອງເບິ່ງເນາະ. ຂໍອະໄພເດີທຸກຄົນເດີ ຂໍກິນນ້ຳ. ແບບນີ້ແຫຼະ ການເທຣດໄບນາຣີ ຈະໃຫ້ມັນວິນທຸກອໍເດີ ທຸກອໍເດີເປັນໄປບໍ່ໄດ້. ບາງເທື່ອນີ້ເສຍຮອດ 10 ກໍມີ ພອດແຕກເລີຍເນາະ ເສຍຮອດ 10 ແລ້ວ ໃຜເດີນເງິນບໍ່ເປັນເນາະ. ໂອ້ ລົງມາຊ່ວງທ້າຍອີກ ພາດໄປອີກທຸກຄົນ ກະໄດ້ໄປ 30 ຄືເກົ່າ ບໍ່ໄປບໍ່ມາ ເທຣດມາຫຼາຍນາທີລະ ກະຍັງສ່ຳເກົ່າເນາະ ໄປ 35 ເລີຍ. ດຽວຊື້ອີກບາດໜຶ່ງເນາະ ຊື້ອີກບາດໜຶ່ງ ເພາະວ່າຄຳໃຊ້ເທັກນິກວໍລຸ່ມອີກແລ້ວເດີ ອໍເດີນີ້ເນາະ ເບິ່ງແຕ່ສາມແທ່ງທາງລຸ່ມນີ້ເນາະ. ດຽວລໍເບິ່ງເນາະວ່າຊິເປັນຈັ່ງໃດ ໄປເລື້ອຍໆ ໄປເລື້ອຍໆ. ຄຳວ່າຊິພັກຜ່ອນນະ ແຕ່ທີ່ຈິງວ່າຕົວເອງຊິພັກຜ່ອນລະ ເທຣດມາເບິດມື້ມັນເມື່ອຍລະ ກະເລີຍມາເຮັດຄລິບໃຫ້ທຸກຄົນເບິ່ງເນາະ ຖືເປັນການເຮັດຄລິບໃຫ້ທຸກຄົນເບິ່ງ. ຕັ້ງກ້ອງຜິດຕຳແໜ່ງ ບໍ່ຢາກເຮັດໜ້າຄຳປານໃດເນາະ ບໍ່ເປັນຫຍັງດອກ. ດຽວເບິ່ງໄປ ອໍເດີນີ້ຊິໄດ້ບໍ່ ຫຼືວ່າຊິສະວິງລົງມາຊ່ວງທ້າຍເສຍອີກບໍ່? 35 ດອນ. ຕະຫຼາດຂອງ BTC ກະພໍໄດ້ ເກືອບສະວິງລົງຊ່ວງທ້າຍ ແຕ່ວ່າວິນພໍດີ. ໂອເຄ ຄຳໄດ້ກຳໄລແລ້ວເດີເນາະ ໄດ້ຕາມເປົ້າເລີຍ 155 ຄຳຊິຢຸດລະ. ເຫັນບໍ່ທຸກຄົນ ການເທຣດແບບນີ້ນະ ມັນມີຄວາມສ່ຽງຫຼາຍ. ເພາະສະນັ້ນເນາະ ຄລິບນີ້ບໍ່ແມ່ນການຊັກຊວນໃຜເຂົ້າມາເທຣດແຕ່ຢ່າງໃດ ເປັນພຽງຄລິບຍົກຕົວຢ່າງເທຣດໃຫ້ທຸກຄົນເບິ່ງວ່າ ການເທຣດນີ້ມັນມີໄດ້ແທ້ ແລະກະເສຍແທ້ເນາະ. ຕອນໄດ້ກະໄດ້ແທ້ໆ ຕອນເສຍກະເສຍແທ້ ແລະກະບໍ່ສາມາດນຳເງິນຄືນມາໄດ້ອີກເວລາເສຍເນາະ. ໃຜທີ່ຢາກຈະເທຣດ ສຶກສາດີໆເດີທຸກຄົນເດີ. ຄລິບນີ້ຄຳຂໍຕົວລາໄປກ່ອນ ບາຍບາຍ.